ພີ່ນ້ອງເອີຍ ບໍ່ໄດ້ມາຫຼາຍມື້ຫຼາຍວັນເນາະ ເຂົ້າມາຢູ່ ແຕ່ວ່າບໍ່ໄດ້ສູ່ຖ່າຍນ້ອງເພິ່ນ ພີ່ນ້ອງເອີຍ ວັນຊືນນັ້ນກໍເຂົ້າມາ ແຕ່ບໍ່ໄດ້ຖ່າຍ ມີແຕ່ເຂົ້າບໍ່ໄດ້ ສະບາຍດີ ສະບາຍດີລະ ສະບາຍດີ ໂດຍ ພາກັນມາແຕ່ໃສ? ມາແຕ່ຫາຂຸດ ຫາຂຸດ ໂດຍ ຂຸດຫຍັງ? ຂຸດກະປູ ຂຸດກະປູ ໂດຍ ໄດ້ຫຼາຍບໍ່? ບໍ່ໄດ້ຫຼາຍປານໃດ ໃຊ້ເຂົ້າມາໂຮມນີ້ກ່ອນດູ ຖິ້ມໃຫ້ອີກຄັ້ງ ໂທ້ ສຽງຂຽດ ສຽງກົບຮ້ອງຢູ່ເນາະ ອ້າຍ ໄປຂຸດຈົນແຫຼຈົນດຳ ພາກັນຕາກແດດ ໄປແຕ່ດົນແລ້ວບໍ່? ໂດຍ ໄປແຕ່ຈັກໂມງ? ຫວ່າງເພນນີ້ແຫຼະ ຫວ່າງທ່ຽງນີ້ ໂດຍ ໃຊ້ໄດ້ຈັກໂຕຂຽດກົບຫັ້ນ ເບິ່ງດູ ໄດ້ບໍ່ຫຼາຍ ບໍ່ໄດ້ກົບ ບໍ່ໄດ້ກົບ ໂດຍ ໄດ້ຫຍັງແດ່ ໄດ້ແຕ່ກະປູກັບຂຽດ ກະປູກັບຂຽດ ນີ້ກະປູມັນກິນເບິດແລ້ວ ຂາຂຽດ ກະປູກັບຂຽດຕິ ໂດຍ ໂດຍ ບໍ່ໄດ້ກົບເນາະ ໂດຍ ບໍ່ໄດ້ ຢ້ານວ່າໄດ້ກົບ ເຕີ ແມ່ບໍ່ໄດ້ເຂົ້າມາຫາຫຼາຍມື້ ສະບາຍດີຄືເກົ່າ ສະບາຍດີຢູ່ບໍ່? ສະບາຍດີຢູ່ ຢ້ານວ່າເປັນໄຂ້ເປັນໜາວ ອາກາດມັນປ່ຽນ ບໍ່ ບໍ່ໄດ້ເປັນ ນີ້ແຫຼະ ບັດນີ້ໄປໄວ້ບໍ່ກົບຂຽດ? ໂດຍ ໄປໄວ້ຊະກ່ອນຊະໄປ ດຽວ ຖຽງລາວກັນເນາະ ເຊຈົນຊິດົກພີ່ນ້ອງເອີຍ ມັນກະແດ້ງເລີຍ ໄປ ນ້ອງອຶ່ງ ນ້ອງຕັນເນາະ ປ່ອງກໍເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ໂອ້ຍ ນອນບໍ່ພາກັນຕົກບໍ່? ບໍ່ ບໍ່ໄດ້ຕົກ ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີກັນ ອັນນີ້ກໍຢູ່ເຮືອນຂອງນ້ອງອຶ່ງ ນ້ອງຕັນ ພີ່ນ້ອງເນາະ ເຂົ້າມາຢ້ຽມເພິ່ນກ່ອນພີ່ນ້ອງເອີຍ ສອງພີ່ນ້ອງ ບໍ່ໜາວບໍ່? ບໍ່ໜາວ ຍັງບໍ່ໜາວ ຍັງບໍ່ໜາວ ໂດຍ ຄືນນີ້ໄດ້ໜາວບໍ່ຄືນນີ້? ບໍ່ໄດ້ໜາວປານໃດ ຄືນນີ້ບໍ່ປານໃດເນາະ ໂດຍ ວ່າຊິຮ້ອນຢູ່ມື້ວານນີ້ກະເນາະ ໂດຍ ຂຸດຂຽດຂຸດກົບນັ້ນເດ້ ໂອ້ ກິນນ້ຳອັນນັ້ນແລ້ວບໍ່? ຊື້ນ້ຳນັ້ນມາກິນແລ້ວບໍ່? ໂດຍ ໃຜໄປຊື້? ແມ່ ແມ່ ແມ່ໄປຊື້ ໂດຍ ແລ້ວເຮັດແນວໃດມາ? ລົດຫຼານໄປ ຂີ່ລົດຫຼານໄປ ໂດຍ ພໍ່ເດ້ ພໍ່ຢູ່ໃສ? ພໍ່ໄປຕັດໄມ້ ພໍ່ຕັດໄມ້ ໂດຍ ຕັດໄມ້ແປ້ນ ຕັດໄມ້ແປ້ນ ມາເຮັດເຮືອນຫັ້ນເນາະ ໂດຍ ໄດ້ໄມ້ຫຍັງແດ່ແລ້ວ ເພິ່ນເອົາມາ? ໄມ້ຄືໄມ້ຄາງ ໄມ້ຄືໄມ້ຄາງ ໂດຍ ຕັດອີກມື້ນີ້ ມື້ອື່ນເພິ່ນກໍຕັດເສົາເພິ່ນວ່າ ຕັດນີ້ມື້ນີ້ ໂດຍ ມື້ອື່ນລະເພິ່ນຊິຕັດເສົາ ໂດຍ ເສົາເຂົາຍັງບໍ່ໄດ້ຕັດ ໂດຍ ຍັງບໍ່ໄດ້ຕັດ ແຕ່ວ່າມີແລ້ວ ແຕ່ຍັງບໍ່ໄດ້ຕັດຊື່ໆ ໂດຍ ອາ ແລ້ວຄິດວ່າເພິ່ນນັ້ນຕັດແລ້ວຊະດອກ ຍັງບໍ່ໄດ້ຕັດຕິ? ຍັງ ເປັນໃດນ້ຳໃນເຮົາ ອອກແຮງອອກຄັກຢູ່ບໍ່? ໂດຍ ອອກແຮງຢູ່ ພາກັນອາບແຕ່ນ້ຳກອກແລ້ວດຽວນີ້ເນາະ ໂດຍ ກິນກະເພິ່ນຊື້ນ້ຳດື່ມກາຊ້າງມາກິນແຫຼະ ນ້ຳອະນາໄມວ່າຊັ້ນຊະພີ່ນ້ອງ ບໍ່ໄດ້ກິນນ້ຳໜອງນ້ຳກອກແລ້ວບໍ່ດຽວນີ້? ນ້ຳກອກມັນຍັງຂິວກາວຢູ່ ຍັງຂິວຢູ່ ໂດຍ ກິນບໍ່ໄດ້ ກິນບໍ່ໄດ້ເນາະ ໂດຍ ດີແລ້ວ ຄັນວ່າພໍມີເງິນກະຊື້ນ້ຳອັນນັ້ນມາກິນ ກະມັນກະບໍ່ໄດ້ແພງເນາະ ໂດຍ ກະຕຸກລະ ຄັນວ່າຊື້ເບິດຕຸກນີ້ກໍປະມານ 70 ແຕ່ວ່າຄະແນນມັນ ເຮົາມີຕຸກໄປປ່ຽນກໍຕຸກເທົ່າໃດ 5000 10000 ນີ້ແຫຼະເນາະ. 6000. 6000. ໂດຍ ມັນກໍບໍ່ໄດ້ແພງ. ຄັນທັງຕຸກທັງນ້ຳເຂົາຊື້ມາບາດດຽວນະ ເທົ່າໃດ? 50 ແມ່ວ່າ. 50. ໂດຍ ທັງຕຸກທັງນ້ຳ ກໍພໍກິນຢູ່ພີ່ນ້ອງເນາະ. ບັດນີ້ຄັນວ່າເຮົາມີຕຸກແລ້ວກໍສະເພາະໄປຊື້ນ້ຳກໍຕຸກລະ 6000 ກີບເນາະ. ໂດຍ. ສົ້ງກໍໃສ່ສີຄືກັນ. ສົ້ງຢູ່ເຈົ້າເອງບໍ່? ນີ້ຄືວ່າເຂົາບໍ່ຕຽງເອົາໃຫ້ຫັ້ນ? ສົ້ງເອງ. ມີຄົນມາຫາຢູ່ບໍ່ມື້ນີ້? ຍັງ ບໍ່ມີ. ວານນີ້ເດ້ຊະ? ມີ. ວານນີ້ມີໃຜ? ມີບ່າວແອນ. ບ່າວແອນ. ໂດຍ. ມີຍິງນະບໍ່ຈັກ. ຍິງນະບໍ່ຈັກ. ໂດຍ. ຍັງບໍ່ມີໃຜເຂົ້າມາແຈ້ງຂ່າວດີຫຍັງເພີ່ມເຕີມອີກບໍ່ ຫຼັງຈາກທີ່ວ່າມີແຕ່ບ່າວໄລກັບນະ? ບໍ່ ຍັງບໍ່ມີ. ຍັງບໍ່ມີມາເລີຍເນາະ. ໂດຍ. ມີເທົ່າແຕ່ນຳບ່າວໄລ 10 ປາຍລ້ານຫັ້ນດຽວນີ້ເນາະ. ໂດຍ. ແຕ່ວ່າມື້ນັ້ນຄືວ່າເຫັນລາວຈ່າຍແລ້ວບໍ່? ໂດຍ. ຈ່າຍຄ່າອັນຫຍັງ? ຄ່າໄມ້. ຄ່າໄມ້ເທົ່າໃດ? ຈື່ບໍ່ເທົ່າໃດ? 5 ລ້ານ 6. 5 ລ້ານ 6 ແສນ. ໂດຍ. ກໍເຫັນນັ້ນເພິ່ນຊື້ຫຍັງເຂົ້າມາໃຫ້ ຂອງຢູ່ຂອງກິນບໍ່? ໂດຍ ບ່າວແສນຊື້ມາໃຫ້. ຊື້ຫຍັງແດ່ມາ? ໄຂ່ ມີ ປອງປາ ປອງປາ ແປ້ງນົວ ເກືອ ແລ້ວກະ ຂະໜົມ ຂະໜົມ ນົມ ນົມ ນົມພ້ອມ. ໂດຍ. ໂອ້ ຄົບຊຸດເນາະ. ໂດຍ. ຂອງກິນເນາະ. ນ້ຳມັນທອດໄຂ່ ແລ້ວກະນ້ຳປາ ແມັກກີ້. ເບິດແລ້ວບໍ່ ເພິ່ນຊື້ມາໃຫ້ຊະ? ຍັງ ຍັງຢູ່. ໂດຍ. ປະຢັດກິນຫັ້ນແຫຼະເດີ. ໂດຍ. ກິນແຕ່ກົບແຕ່ຂຽດຫຼາຍກໍເບື່ອແລ້ວເນາະ. ໂດຍ. ເຈົ້ານີ້ກິນກັບຫຍັງຊັ້ນນີ້? ກິນກັບໄຂ່. ຕົ້ມໄຂ່ໃສ່ໝີ່ ຕົ້ມໝີ່ໃສ່ໄຂ່. ໂດຍ. ໂດຍ. ກໍຖ້າເພິ່ນຕັດໄມ້ມາຄົບພຸ້ນແຫຼະພີ່ນ້ອງເອີຍເນາະ. ເບິ່ງຊົງຈັ່ງຊິໄດ້ຕັ້ງເສົາເຮືອນເສົາຊານເນາະ. ຖ້າໄດ້ເສົາມາຈັ່ງຫາມື້ງາມຍາມດີແມ່ນບໍ່? ໂດຍ. ຖ້າໄດ້ເສົາມາຄົບພີ່ນ້ອງເອີຍ ແລ້ວກໍຊ່າງກໍຍັງບໍ່ໄດ້ວ່າ ກໍຍັງບໍ່ໄດ້ຫາຊ່າງກໍໄດ້ເນາະ. ໂດຍ. ກໍຍັງບໍ່ຮູ້ວ່າຊິເອົາໃຜ. ແມ່ໄປໃສລະແມ່? ໄປຫຼິ້ນລະບໍ່? ຊຸເຈົ້າມາແຕ່ຖຽງພຸ້ນບໍ່ເດ? ໂດຍ. ມາແຕ່ ມາຂຸດນຳກັນ. ໄປຂຸດນຳກັນ. ໂດຍ. ມາແລ້ວກະໄປກິນນ້ຳຢູ່ຫັ້ນ. ໄປກິນນ້ຳນຳກອກພຸ້ນນະ. ເພິ່ນກໍຊື້ເພິ່ນນະ. ເພິ່ນກໍຊື້ຄືກັນ. ໂດຍ. ນ້ຳເພິ່ນກໍອອກແຮງບໍ່ຕົວນະ? ອອກແຮງຢູ່. ເພາະວ່ານ້ອງບັດໄຊກັບທີມງານເຈາະໃຫ້ແລ້ວ ກໍຍັງບໍ່ໄດ້ເຂົ້າໄປເລີຍພີ່ນ້ອງເນາະ ຍັງບໍ່ໄດ້ເຂົ້າໄປຢ້ຽມເພິ່ນເລີຍ ວ່າເຈາະນ້ຳໃຫ້ແລ້ວ ແລ້ວກໍຍັງບໍ່ຄ່ອຍມີເວລາເຂົ້າໄປພີ່ນ້ອງເອີຍ. ໃຫ້ເບິ່ງດູ ທາງອັນນ່າເຈົ້າບ່ອນຕັ້ງຫອກຕັ້ງເຮືອນ ໄປເບິ່ງແຖວນ້ຳກອກ ນ້ອງເພິ່ນພານາງຍ່າງໄປເບິ່ງກ່ອນ ນ້ອງເອີຍ. ເອົາ ປູກຫຍັງຊະນະ? ປູກຜັກ ຜັກ. ປູກຜັກແຫຼະ. ໂດຍ. ຫາກະເຮັດແລ້ວມື້ນີ້. ຫາກະເຮັດແລ້ວ. ໂດຍ. ຫາກະເຮັດແລ້ວມື້ເຊົ້ານີ້ ແລ້ວແລ້ວກະໄປຫາຂຸດ. ໃຜເຮັດ? ແມ່ແລ້ວກະນ້ອງນີ້ແຫຼະ. ປູກກັນບໍ່ນີ້? ໂດຍ. ເດ້ ເມັດຜັກ. ຜັກຫຍັງອັນນີ້ຮະ? ຜັກຫອມ. ປູກຜັກຫອມ. ໂດຍ. ຊົມເຊີຍ ຊົມເຊີຍ. ໂອ້ ລາວເຮັດຮົ້ວຄັກເນາະ. ແໜ້ນໜາຖາວອນເດ້ນີ້ກະ ນ້ອຍແຕ່ນ້ອຍແໜ້ນ. ເທີ ປູກຜັກປູກຫຍ້າເລີຍເນາະ. ໂດຍ. ຊົມເຊີຍຄັນແບບນີ້ນີ້ ເພິ່ນຈັ່ງເອີ້ນວ່າຄົນດຸຄົນຂະຫຍັນແບບນີ້. ມາແລ້ວ ບາດແລ້ວ ບັດຈູດຍັງຊິເຮັດຢູ່ຫັ້ນ. ບັດຈູດຕົວນັ້ນອີກ ກໍຊິເຮັດຢູ່ຫັ້ນອີກ. ໂດຍ. ອັນນີ້ບໍ່ບ່ອນເຮັດເຮືອນ? ໂດຍ. ບ່ອນຕັ້ງເນາະ. ເພິ່ນຊິຕັ້ງຢູ່ນີ້ເລີຍພີ່ນ້ອງເອີຍ ເຄຍພື້ນທີ່ຮຽບ ພື້ນທີ່ຮຽບຮ້ອຍເນາະ. ຄັກໆ ໂຕນີ້ກໍຍັງບໍ່ໄດ້ຈູດເນາະ ກອງນັ້ນຍັງບໍ່ໄດ້ຈູດ. ໂດຍ. ມີເວລາຊິໜາວໆ ແລ້ວຈຶ່ງຈູດເນາະ ມື້ມັນໜາວ ໂດຍ ແຮງ. ຈູດແລ້ວກໍຕັ້ງຜິງໄຟເລີຍ. ໄປ ເຂົ້າຮົ່ມໄປ. ອ້າຍກໍເລີ່ມຮູ້ສຶກເຈັບຫົວ ຄືຊິບໍ່ສະບາຍ. ກອກນອກກອກນ້ຳກໍໃຊ້ປົກກະຕິເນາະ ຮົ້ວລາວເຮັດອ້ອມໄວ້. ໃຫ້ພາໄປເບິ່ງອັນນັ້ນລູກ ໄມ້ ມີໄມ້ຫຍັງແດ່ມາ? ໂດຍ. ໄດ້ໄມ້ຕົວໃດແລ້ວມາ? ມີຄົນຍ່າງໄວໆເນາະ. ເຮັດຈັ່ງໃດກໍໄດ້ ໄດ້ບໍ່? ເດ້ໄມ້. ຫາກໍໄດ້ແຕ່ໄມ້ເສັ້ນເນາະ. ໂດຍ. ໄມ້ເສັ້ນ ໄມ້ຊື່ ໄມ້ຄາງ ພີ່ນ້ອງເອີຍ. ເດ້. ອັນນີ້ໄມ້ແປ້ນນີ້. ໄມ້ແປ້ນ. ໄມ້ແປ້ນໄດ້ຈັກໂຕແລ້ວຫະ? ໄດ້ເກົ້າ. ໄດ້ເກົ້າ. ໂດຍ. ເກົ້າແຜ່ນແລ້ວ. ໄດ້ໄມ້ແປ້ນເກົ້າແຜ່ນເນາະ. ໂດຍ. ຢູ່ໜອງພຸ້ນກໍມີອີກຫ້າ. ຮະ? ໄມ້ເສັ້ນນີ້ນະ. ຢູ່ໃສ? ຢູ່ໜອງ. ເອົາໄປເຮັດຫຍັງໄວ້ໜອງ? ແຊ່ນ້ຳ. ແຊ່ນ້ຳໄວ້. ໄມ້ເສັ້ນນີ້ຍັງບໍ່ໄດ້ເບິດແຕ່ຊ່ຳນີ້ບໍ່? ໂດຍ. ຢູ່ໜອງກໍມີອີກ. ໂດຍ ຫ້າເສັ້ນ. ແລ້ວກໍພໍ່ແກຍັງມາບໍ່ເບິດອີກ. ພໍ່ແກຍັງມາບໍ່ເບິດ. ໂດຍ. ເວົ້າງ່າຍໆກໍຫາກໍໄດ້ແຕ່ໄມ້ແປ້ນເນາະ ໄມ້ແປ້ນກັບໄມ້ເສັ້ນ ພີ່ນ້ອງເອີຍ ທີ່ວ່າເພິ່ນແກ່ມາ. ຖ່າຍຂ່າວລວມກັນຢູ່ຮົ່ມພຸ້ນແຫຼະ ໄປ ລວມກັບແມ່ນຳໄປ. ສະບາຍດີເດີແມ່ເດີ. ມາພີ້ກໍໄດ້ ຢືນນຳກັນກັບລູກກໍໄດ້. ມືດບໍ່? ໂອເຄ ໄດ້ຢູ່. ໂອ້ຍ ແສດງວ່າແມ່ເພິ່ນໄປໃສຊະດອກ ເພິ່ນໄປຫຼິ້ນຖຽງນັ້ນ. ແຕ່ວ່າເສົານີ້ຍັງບໍ່ທັນມາເນາະ. ບໍ່ ເພິ່ນວ່າຍັງວ່າປາດແປ້ນຍັງອີກ 10 ປາຍແຜ່ນ ແລ້ວກະຢຸດ ແລ້ວກະຊິປາດຕັດເສົາເລີຍວ່າ ເພິ່ນວ່າ. ຍັງປາດແປ້ນຢູ່. ເພິ່ນວ່າກໍວ່າຍັງທາງປາຍມັນນັ້ນແຫຼະ ເພິ່ນວ່າ. ແລ້ວວ່າປາດມື້ ມັນປາດແປ້ນຊິມື້ນີ້ກັບມື້ອື່ນ ແລ້ວຕັດເສົາກໍແລ້ວເລີຍລະ. ເສົານະມື້ດຽວກໍແລ້ວເນາະລະ. ແລ້ວກໍຢຸດລະວ່າ. ຢຸດແລ້ວມາເຮັດເຮືອນບໍ່ບັດນີ້? ແມ່ນແຫຼະ. ເພິ່ນວ່າຊິໄມ້ແປມັນຊິຊ່ອຍອີກເດ້ ເພິ່ນວ່າມັນໃຫຍ່ໂພດ. ໄມ້ຫຍັງ? ໄມ້ເສັ້ນຫະ? ໄມ້ເສັ້ນນະ ເພິ່ນຍັງຊິຜ່າເຄິ່ງຈັກເສັ້ນຈັກໃດນະ ເພິ່ນວ່າ. ເອົາແທະເອົາ ແລ້ວກໍເຮົາຜ່າເອົາຈັກມາຊ່ອຍອີກ. ໂອເຄ ອັນນັ້ນກໍແຕ່ຊຸດເຈົ້າ ຕົວໃດມັນພໍນັ້ນກະເຮັດໂລດແຫຼະ. ຕົວໃດມັນພໍເຮັດເຮືອນເຮັດຊານໄດ້ຫັ້ນແຫຼະເນາະ. ໂດຍ. ແລ້ວຍັງຕັດໄມ້ແປ້ນອີກ. ໂດຍ. ໄມ້ແປ້ນແລ້ວແຫຼະ ມັນຊິໄປແຜ່ນໜຶ່ງເພິ່ນວ່າ. ແລ້ວຈັກຄົນເພິ່ນພາກັນໄປຕັດນະ? ສອງ ກະປູຜູ້ໜຶ່ງ. ໄປສອງຄົນຕິ? ແມ່ນ. ນັ້ນແຫຼະ ນ້ອງສາວເພິ່ນມາລົມ ແຕ່ວ່າເຮັດນະ ໂອ້ ບໍ່ໄດ້ດອກວ່າ ລົມປູກ່ອນ ເຮີລົມປູ ເຮີເຮັດໃຫ້ເຂົາວ່າ. ຮະ? ເຂົາເອົາຫຼ້ານີ້ເດ້ ເພິ່ນ ນ້ອງສາວເພິ່ນກໍເຮັດໄມ້ອັນນີ້ແຫຼະ. ແລ້ວເພິ່ນວ່າ ກູນະບໍ່ເຮັດບໍ່ໄດ້ ກູຊິມາຕັດຫຼັງໃຫ້ປູ່ເຮັດຖ້າ ເພິ່ນວ່າ ເຮັດແລ້ວກູຊິຖາມເບິ່ງໃຫ້ ລາວວ່າ. ເພິ່ນຊື້ໄມ້ເຂົາ. ເພິ່ນແປ້ນມັນກັບຂ້າງມັນວ່າ. ແລ້ວກູນະເຮັດບໍ່ໄດ້ແລ້ວ ກູຈະເຮັດຂອງກູກ່ອນ. ເພິ່ນຊິເຮັດຖຽງນັ້ນກ່ອນ. ວ່າເພິ່ນຈະເຮັດໂຕນັ້ນນະ ຂອງເພິ່ນນະ ເພິ່ນຈະຈ້າງເຂົາຕໍ່ ຄືອ້າຍຖາມເບິ່ງເຂົາປູ່ຫັ້ນເດ້ ຜູ້ປາດໄມ້ນະ. ແລ້ວຂອງໂຕນີ້ແລ້ວກໍຖາມເບິ່ງລາວ ລາວຊິຕໍ່ບໍ່? ລາວຈະບໍ່ໄດ້ຕໍ່ແລ້ວ ພວກລາວຈະມາເຮັດແຕ່ພີ້. ໂດຍ ມາຈາກຈ້າງພໍ່ນ້ອງອຶ່ງນີ້. ໂດຍ. ຕັດໄມ້ຕໍ່. ໂດຍ. ວັນນີ້ລາວກໍເຮືອນອ້າຍເພິ່ນແອນເບິ່ງປູ່ພາໂຮຍນີ້ ລາວກໍວ່າຊິຖາມເບິ່ງລາວ ກໍວ່າລາວຊິເຮັດບໍ່ ໂຕຊິເຮັດນຳລາວ. ລາວເຮັດ ລາວກໍເຮັດລະ ລາວເຮັດເລີຍ. ແລ້ວບັດນີ້ ຖ້າຕັດໄມ້ຕັດຫຍັງມາແລ້ວ ຈັ່ງຊິຫາມື້ຫາຍາມຕັ້ງເສົາບໍ່? ໂດຍ. ແລ້ວວ່າຍັງຊິວ່າອັນນັ້ນ ວ່າຍັງຊິຕັດຫຼັງມັນໃຫ້ກ່ອນລາວ. ຕັດຫຼັງແບບໃດ? ຫຼັງຄາ. ຫຼັງຄາ ໄມ້ເສົາມາໝົດກ່ອນ. ຕັດຫຼັງຄາ ແຕ່ວ່າພັກເບິ່ງມື້ແລງບໍ່ ລາວຊິແກ່ມານະ. ໂດຍ ເພິ່ນວ່າມື້ແລງລະຊິແກ່ມາອີກວ່າ. ແກ່ມາໄວ້ອີກວ່າ ມື້ອື່ນຊິໄປຕັດເອົາເສົາວ່າ. ຕັດເສົາຊິມັນບໍ່ຍາກເດ້ ເສົາກົມມັນຕັດກົກຕັດປາຍ. ມື້ດຽວກໍແລ້ວຕິ? ມື້ດຽວກໍແລ້ວ ຈັກສອງໜ່ວຍແລ້ວ. ໄຄຢູ່ເນາະ. ໂອ້ ເພິ່ນໄປຕັດໄມ້ກໍແມ່ນເປັນທິດແລ້ວບໍ່ຈັກບໍ່? ຮອດແລ້ວບໍ່? ຮອດບໍ່ທິດໜຶ່ງນີ້? ຍັງບໍ່? ຍັງບໍ່ຮອດເນາະ. ສີ່ຫ້າມື້ນີ້ໄປຈັກເນາະ. ປະມານນີ້. ອັນນີ້ຂະໜາດຈັກນ້ອຍໄດ໋ນີ້ ສອງຄົນນີ້ ຈັກໄດ້ກ່ອນ ໄດ້ໄວກວ່ານີ້ໄດ໋. ໄມ້ເສັ້ນນີ້ກໍຍັງບໍ່ໄດ້ເອົາມາໝົດ ລະວ່າມື້ແລງນີ້ແຫຼະລາວຊິມາ. ມື້ອື່ນລາວຊິເອົາເສົາເບິ່ງ. ໂດຍ ໄດ້ດີໃຈຢູ່ບໍ່ ສາຊິໄດ້ເຮືອນນະບໍ່ນ້ອງອຶ່ງ? ດີໃຈ. ນ້ອງອຶ່ງ ນ້ອງຕັນ ດີໃຈ. ຊິໄດ້ເຮືອນໃໝ່ແລ້ວບັດນີ້ເນາະ. ໂດຍ. ຊິບໍ່ໄດ້ນອນເຮືອນເຊແລ້ວພີ່ນ້ອງເອີຍ. ອົດເອົາຫັ້ນແຫຼະອີກຈັກໜ້ອຍເນາະ. ບໍ່ເກີນເດືອນນີ້ກໍຈັກວ່າໄດ້ຕັ້ງເສົາບໍ່ຈັກ. ໄດ້ຕັ້ງຢູ່ດອກ. ຄັນວ່າໄດ້ອັນຕັດໄມ້ມາຄົບເບິດແລ້ວກໍຕັ້ງເສົາ ຕັ້ງເສົາແລ້ວກໍຄືຊິ ເອົາໄມ້ມັນພໍແລ້ວ ບໍ່ຍາກດອກ. ເອົາໄມ້ເປມາ ລາວກໍຊິຊ່ອຍອີກ ຕົວມັນໜານີ້ ລາວຊິຊ່ອຍເຄິ່ງລາວ. ຕົວໃດມັນໜາ. ໂດຍ. ນັ້ນແຫຼະ ແຕ່ວ່າບັດເພິ່ນມາ ແລ່ນມາ ເພິ່ນຈະລົ້ມ ເພິ່ນວ່າ ເພິ່ນເວົ້າ ໄມ້ຍັງທ່ອນໜຶ່ງ ເພິ່ນເວົ້ານະ. ຍັງທ່ອນໜຶ່ງແລ້ວ ລາວກໍເລີຍວ່າ ຊິເອົາຜ້າມາເຮບໍ່ໄດ້ບໍ່ ເຮັດຕົວນີ້ນະ ລາວວ່າ. ເຮັດແນວໃດ? ຕົວນັ້ນນັ້ນ ຢາກແຖມເບິ່ງເຮີນ ລາວຈະເຮັດແປ້ນເຮີນນະ ຍັງທ່ອນໜຶ່ງ ລາວວ່າ ໄມ້. ແອ້ມເຮືອນຫະ? ໂດຍ. ແອ້ມຖຽງນານີ້ ຊຸມເຈົ້າຢາກເອົາຜ້າມາເຮ? ໂດຍ. ກໍແລ້ວແຕ່ຊຸມເຈົ້າ ກໍແຮ່ງດີ. ແລ້ວກໍວ່າລາວ ຜູ້ພໍ່ລາວວ່າລາວຢາກຂໍນຳລາວເລີຍວ່າ ຢາກເຮັດແປ້ນເຮີນ ຕົວມັນເຫຼືອນະ. ຄັນແນວວ່າແປ້ນເຫຼືອແລ້ວ ຈະເອົາໄປເຮັດເຮືອນ. ໂດຍ. ມັນຍັງທ່ອນໜຶ່ງ ລາວເວົ້ານະ. ລາວຊິເຮັດແປ້ນເຮືອນ ລາວວ່າ ຍັງຫ້ອງໜຶ່ງ ພໍດີເລີຍແຫຼະ ລາວວ່າ. ໂດຍ. ກະເອົາຕົວນີ້ໃຫ້ແລ້ວກ່ອນ ເພາະວ່າງົບມາທາງເບົາໄລລາວກໍຍັງເຫຼືອແຕ່ 10 ປາຍລ້ານຫັ້ນແຫຼະ ເພາະວ່າທາງຊຸມເຮົາກໍບໍ່ໄດ້ມີເຂົ້າມາເພີ່ມເຕີມ. ໂດຍ. ຢ້ານມັນບໍ່ແລ້ວຂອງຊຸມເຈົ້ານີ້ ມັນຊິຍາກອີກຫັ້ນນະ ເອົາໃຫ້ມັນພໍຖຽງນາກ່ອນ. ໂດຍ. ນັ້ນແຫຼະ ຈັ່ງວ່າຢ່າຜ່າຊິກ່ອນນະ. ໂດຍ. ຄັນວ່າມັນພໍຖຽງນາເຈົ້າ ງົບເຫຼືອຫຼາຍກະ ຊຸມເຮົາກໍຊິມອບໃຫ້ເຈົ້າໄປອັນ ເຮັດຖຽງໄຮ່ຖຽງ ເຮັດເຮືອນເຮັດຊານເລີຍ ຕໍ່ເຕີມກໍແລ້ວແຕ່ຕົວນະ. ໂດຍ. ແຕ່ວ່າເຮັດຖຽງໃຫ້ມັນແລ້ວຊະກ່ອນຫັ້ນນະ. ນັ້ນແຫຼະ ເພິ່ນເວົ້ານະ ເຢອັນນັ້ນແຫຼະ. ນະ ຫຼືທ່ອນໜຶ່ງໄມ້ນີ້. ລາວຢາກເມືອເຮັດເຮືອນນຳ ພີ່ນ້ອງເອີຍ. ເຮືອນນຳ ຈະປູແປ້ນຕົວມັນບໍ່ເຕັມນັ້ນແຫຼະລາວ. ເຕີມເຮືອນນັ້ນແຫຼະ. ໂດຍ ໂດຍ. ເບິ່ງນຳກັນນີ້ແຫຼະເນາະ ຈັກຊິແລ້ວສ່ຳໃດ. ອັນນີ້ກະຍັງເຫຼືອພວກຫຼັງຄອກຫຼັງຄາໂນຊິງອີກ. ງ່າຍ ຄ່າຊົງຄ່າສ້າງອີກເນາະ ຫຼາຍຢູ່ພີ່ນ້ອງເອີຍ. ດຽວບ່າວໄລມາກໍຈັ່ງລົມນຳເພິ່ນອີກເທື່ອໜຶ່ງກໍໄດ້. ໂດຍ. ຕາມເພິ່ນບອກເພິ່ນ. ນີ້ ເພາະວ່າລົມນຳລາວເດີວ່າ ມື້ອື່ນ ມື້ຮືພຸ້ນລາວຢູ່. ລາວຂອງມື້ອື່ນຊິໄປຕັດເສົາໃຫ້ມັນແລ້ວລາວວ່າ. ໂດຍ ໂດຍ ໂອເຄ ໄປຊັ້ນ ມີແຕ່ວ່າດີໃຈນຳເດີ ຊຸມເຮົາກໍເດີ. ໂດຍ. ອົດເອົາອີກຈັກໜ້ອຍກໍໄດ້ຢູ່ເຮືອນງາມແຫຼະເນາະ. ຖຽງນາກໍຊ່ຳເຮືອນຫັ້ນແຫຼະພີ່ນ້ອງເອີຍ. ໄປ ສະບາຍດີເດີຊັ້ນເດີ. ສະບາຍດີ. ໂດຍ ໄປ ດຽວນ້ອງອຶ່ງໄປເອົານ້ຳມານິດໜຶ່ງ. ໄປ ພີ່ກໍໄດ້ ໄປ ອອກໄປລົດພຸ້ນໄປ ດຽວອ້າຍຊິເອົາໃຫ້. ສອງອ້າຍນ້ອງພີ່ນ້ອງເນາະ ຖ້າແຕ່ມື້ເພິ່ນຕັດໄມ້ມາແລ້ວກໍຕັ້ງເສົາ ພີ່ນ້ອງເອີຍ. ໂອ້ຍ ຮ້ອນ ຮ້ອນ ແຕ່ຮ້ອນແຕ່ໜາວນະ. ເລື່ອງເອົາໝີ່ໄວ້ໃຫ້ຕົ້ມເດີ ບໍ່ໄດ້ຊື້ຫຍັງເຂົ້າມາໃຫ້ຊ້ຳ ມີແຕ່ໝີ່ແຫຼະເດີ. ໂດຍ ຂອບໃຈ. ໂດຍ. ໄປ ມີແຕ່ວ່າອ້າຍໄປວຽກກ່ອນ ດຽວເອົາໄມ້ມາໃຫ້ນີ້. ໂອເຄ ໄປພີ່ນ້ອງເນາະ. ແຕ່ວ່າສຳລັບຄລິບນີ້ກໍຄືຊິປະມານນີ້ເດີ ພຽງເທົ່ານີ້ເນາະ ກໍມາຢ້ຽມຢາມທາງຄອບຄົວນ້ອງຕັນນ້ອງອຶ່ງ ພີ່ນ້ອງເອີຍ. ຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອເພີ່ມເຕີມເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ໂຊກໝານລ່ຳລວຍ ພີ່ນ້ອງ ເຮງໆ ລວຍໆ. ຂໍກ່າວຄຳວ່າສະບາຍດີ ສະບາຍດີ.